ວກເຮົາກໍຄົງຈະມີຈຸດມຸ່ງໝາຍອັນດຽວກັນ ກໍຄືມຸ່ງໝາຍທີ່ຈະນ້ອມຖວາຍສິ່ງທີ່ສົມຄວນເພື່ອບູຊາພະລັດຕະນະໄຕ ມີພະສຳມາສຳພຸດທະເຈົ້າເປັນຕົ້ນ. ເຈດຕະນາຂອງພວກເຮົາທຸກຄົນກໍຄືທານ. ທານນັ້ນແຫຼະທີ່ພວກເຮົາຈະມາເຮັດໃນມື້ນີ້. ແຕ່ວ່າຫຼາຍໆຄົນໃຫ້ທານບໍ່ເຂົ້າໃຈທານ, ຫຼາຍໆຄົນໃຫ້ທານໂດຍຄວາມເຂົ້າໃຈພ້ອມເນາະ. ພະສຳມາສຳພຸດທະເຈົ້າຕັດໄວ້ແບບນີ້ ຍາດໂຍມ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ສັບປຸລິສະທານ, ທານຂອງບັນດິດ, ທານຂອງນັກປາດ ມີອົງປະກອບຫ້າປະການ. ຫ້າປະການມີຫຍັງແດ່? ນັກປາດບັນດິດໃຫ້ທານດ້ວຍຄວາມເຄົາລົບ, ໃຫ້ທານດ້ວຍຄວາມອ່ອນນ້ອມ, ໃຫ້ທານດ້ວຍມືຂອງຕົນ, ບໍ່ໃຫ້ຂອງທີ່ຈະຖິ້ມຈະເສຍ ແລະ ເຂົ້າໃຈ, ຮູ້ເຫດຮູ້ຜົນແລ້ວຈຶ່ງໃຫ້ທານໄປ. ນີ້ເອີ້ນວ່າອົງປະກອບຫ້າປະການຂອງສັດບຸລຸດ ຂອງນັກປາດບັນດິດທັງຫຼາຍ. ພະພຸດທະເຈົ້າບອກຈັ່ງຊີ້, ນັກປາດບັນດິດໃຫ້ດ້ວຍຄວາມເຄົາລົບ, ເຮັດອີ່ຫຍັງເຮັດດ້ວຍຄວາມເຄົາລົບ, ເຮັດດ້ວຍຄວາມອ່ອນນ້ອມຕໍ່ຄູບາອາຈານ, ຕໍ່ຜູ້ຮັບທານ, ໃຫ້ດ້ວຍມືຕົນເອງພ້ອມ, ຕ້ອງຖວາຍທານດ້ວຍມືຕົນເອງເນາະ. ເວລາໃຫ້ກໍບໍ່ເອົາຂອງທີ່ຈະຖິ້ມຈະເສຍໃຫ້, ຂອງທີ່ຄັດສັນມາຢ່າງດີແລ້ວໃຫ້ ແລະ ເວລາໃຫ້ກໍເຂົ້າໃຈວ່າອັນໃດເປັນເຫດເປັນຜົນ, ການໃຫ້ທານມີຜົນແນວໃດເປັນຕົ້ນ. ບໍ່ໄດ້ໃຫ້ດ້ວຍຄວາມລຸ່ມຫຼົງ, ບໍ່ໄດ້ໃຫ້ດ້ວຍຄວາມງົມງາຍ, ບໍ່ໄດ້ໃຫ້ດ້ວຍຄວາມໂລບ, ໃຫ້ດ້ວຍຄວາມເຂົ້າໃຈເຫດໃຈຜົນ. ສະນັ້ນ ທານ ຫຼາຍໆຄົນເຮັດຄືກັນ ໄດ້ບຸນຕ່າງກັນ. ພວກເຮົາເຄີຍໄດ້ຍິນບໍ່ ເພິ່ນເວົ້າໄວ້? ເພິ່ນບອກວ່າ ຕ່າງຄົນຕ່າງກິນເຂົ້າ, ພາສາເວົ້າສ່ຳມາຕ່າງ, ຕ່າງຄົນຕ່າງອາບນ້ຳ, ສ່ຳມາກ້ຽງດອກລື່ນກັນເດ້ໜໍ. ຕ່າງຄົນຕ່າງກິນທານສ້າງ, ບຸນພະລາສ່ຳມາຕ່າງ, ບາງຄົນເຮັດຢູ່ໃຈ້ໆ, ແນວຊິໄດ້ພັດບໍ່ມີ, ພີ່ນ້ອງເອີຍ. ເພິ່ນບອກວ່າຕ່າງຄົນຕ່າງກິນເຂົ້າ, ຜູ້ໃດກໍກິນເຂົ້າຄືກັນໝົດ, ເວົ້າພາສາບໍ່ຄືກັນ. ໄຕບ້ານທ່ານີ້ກໍໄຕເມີຍ ແມ່ນບໍ່? ວ່າພາສາໄຕເມີຍ, ທາງອື່ນໄປກໍໄຕແອະເນາະ. ຄົນລາວລຸ່ມ ລາວກາງ ລາວເທິງ, ຂະໜາດຄົນລາວນຳກັນຍັງເວົ້າພາສາບໍ່ຄືກັນ, ກິນເຂົ້າຄືກັນນີ້ເດ້ ນີ້ເດ້, ແຕ່ວ່າພາສາບໍ່ຄືກັນ. ເບິ່ງໄທບ້ານທ່າເພິ່ນສັນນີ້ດູນີ້, ອາບນ້ຳຂອງຄືກັນໝົດ, ສີຜິວຄົນລະສີເລີຍ. ແມ່ນບໍ່ແມ່ອອກ? ຕ່າງຄົນຕ່າງອາບນ້ຳ ສ່ຳມາກ້ຽງດອກລື່ນກັນເດ້ເນາະ. ມັນເປັນຍ້ອນຫຍັງ ມັນຄືບໍ່ກ້ຽງຄືກັນ? ການເຮັດບຸນສຸນທະລະທານກໍຄືກັນເດ້ ເພິ່ນວ່າ ຕ່າງຄົນຕ່າງກິນທານສ້າງ ບຸນພະລາສ່ຳມາຕ່າງ. ບາງຄົນເຮັດຢູ່ໃຈ້ໆ ແນວຊິໄດ້ພັດບໍ່ມີ. ບາງຄົນກໍເຂົ້າວັດຟັງທຳເອົາແທ້ເອົາວ່າ ກໍປາກົດວ່າບໍ່ມີຄວາມຈະເລີນງອກງາມອີ່ຫຍັງເລີຍ. ແຕ່ບາງຄົນແທບຈະບໍ່ໄດ້ເຂົ້າວັດເຂົ້າວາ ແທບຈະບໍ່ໄດ້ແບ່ງປັນໃຫ້ທານເລີຍ. ປາກົດວ່າເຮັດອີ່ຫຍັງກໍຂຶ້ນ ເຮັດອີ່ຫຍັງກໍເກີນ. ອໍ ສະແດງວ່າເຂົາໃຫ້ທານມາດີໃນອະດີດ, ເຈດຕະນາເຂົາດີມາໃນອະດີດເນາະ. ອະດີດສົ່ງຜົນເປັນປັດຈຸບັນ, ປັດຈຸບັນຈະສົ່ງຜົນເປັນອະນາຄົດ. ສະນັ້ນ ໃຫ້ທານຕ່າງກັນເດ້. ໃຫ້ທານນີ້ນະ ບາງຄົນໃສ່ໃຈອີກແບບໜຶ່ງ, ຫຼາຍໆຄົນໃສ່ໃຈແຕກຕ່າງກັນໄປ. ເຮົາມາທຳຄວາມເຂົ້າໃຈຄຳວ່າທານກ່ອນ ຍາດໂຍມ. ທານແມ່ນຫຍັງແມ່ອອກສຸດ? ແມ່ນຫຍັງທານຫັ້ນນະ? ການໃຫ້ ເພິ່ນກໍຊິວ່າເນາະ, ສຳນວນເພິ່ນຫັ້ນນະ. ທານຄືເຈດຕະນາໃນການໃຫ້. ທານບໍ່ແມ່ນເງິນ, ທານບໍ່ແມ່ນທອງ, ທານບໍ່ແມ່ນເຂົ້ານ້ຳ, ທານບໍ່ແມ່ນຈີວອນ, ທານບໍ່ແມ່ນປູນ, ບໍ່ແມ່ນດິນຈີ່, ບໍ່ແມ່ນຊີເມັນຫຍັງ. ທານຄືເຈດຕະນາໃນການສະຫຼະ. ເຈດຕະນາໃນການສະຫຼະ. ສະຫຼະຫຍັງລະ? ສະຫຼະຫຍັງກໍຕາມ, ເຈດຕະນາໃນການສະຫຼະເກີດຂຶ້ນ, ທານຊື່ວ່າເກີດຂຶ້ນ. ເຖິງແມ່ນວ່າບຸກຄົນມີເງິນເປັນແສນ ເປັນລ້ານ ເປັນໂກດ, ແຕ່ຍັງບໍ່ມີການສະຫຼະ, ບໍ່ເອີ້ນວ່າທານໄດ້. ເພາະສະນັ້ນ ທານຈຶ່ງຄືເຈດຕະນາໃນການໃຫ້. ໃນເມື່ອເປັນເຊັ່ນນັ້ນນີ້ນະ, ບຸນຈະໄດ້ຫຼາຍຫຼືໜ້ອຍ, ບຸນຈະເກີດຂຶ້ນຫຼາຍຫຼືໜ້ອຍ, ບໍ່ໄດ້ຢູ່ທີ່ເຂົ້າຂອງເສຍແລ້ວ. ແມ່ນບໍ່? ເຂົ້າຂອງນີ້ເອີ້ນວ່າຫຍັງ? ເອີ້ນວ່າວັດຖຸທານ, ແປວ່າທີ່ຕັ້ງເກີດຂຶ້ນຂອງທານ. ໝາຍຄວາມວ່າຂອງທີ່ເຮົາເອົາມານີ້ນະ ເປັນໂຕລໍ້ເຈດຕະນາໃນການສະຫຼະເຮົາຊື່ໆ. ບາງຄົນໄດ້ຂອງດີໆ, ມາຫຼໍ່ໃຫ້ເຈດຕະນາໃນການສະຫຼະເກີດຂຶ້ນ, ແຕ່ເຈດຕະນາໃນການສະຫຼະຕອນນັ້ນ ໂອ້ຍ ມັນຖືກອະກຸສົນກຸ້ມລຸມ, ມັນກໍເລີຍເຈດຕະນາບໍ່ບໍລິບູນ, ທານກໍເລີຍບໍ່ບໍລິບູນ. ແຕ່ບາງຄົນມີເຂົ້າຕິບດຽວ, ມີຈີວອນຜືນດຽວບໍ, ມີປົນຖ້ວຍດຽວກໍຕາມແຕ່ແຫຼະ, ມີເງິນ 5,000 10,000 ກໍຕາມແຕ່ແຫຼະ, ແຕ່ວ່າເຈດຕະນາໃນການສະຫຼະດີດີ, ນ້ອມໃຈໄດ້ດີ, ນີ້ເອີ້ນວ່າທານດີ. ສະນັ້ນພວກເຮົາກ່ອນທີ່ຈະໃຫ້ທານນີ້ ຈຶ່ງຈຳເປັນທີ່ຈະຕ້ອງເຂົ້າໃຈເລື່ອງທານ ແລະ ການໃສ່ໃຈເນາະ. ບຸນກຸສົນນີ້ ຂໍ້ທານນີ້ມັນສຳຄັນເດ້ຍາດໂຍມ ແລະ ບໍ່ແມ່ນແຕ່ເຮົາເດີແມ່ສຸວັນເພັງເດີ, ບໍ່ແມ່ນແຕ່ເຈດຕະນາຂອງເຮົາເນາະ, ຜູ້ຮັບກະມີສ່ວນສຳຄັນ. ເໝືອນກັບເຮົາເຮັດນານີ້ນະ, ເຖິງເຮົາຈະມີເຂົ້າດີປານໃດກໍຕາມ, ຄັນນາບໍ່ດີ ຈັ່ງໃດກໍບໍ່ງາມເຂົ້ານີ້ນະ, ແມ່ນບໍ່? ພວກເຮົາເຄີຍເຮັດນາບໍ່ເນຍ? ບາງຄົນກໍບອກບໍ່ເຄີຍ, ຂ້ອຍເຮັດແຕ່ໄຮ່ ນາບໍ່ມີ ຄືກັນ, ອັນດຽວກັນນັ້ນແຫຼະນະ. ຫາກວ່າເຂົ້າເຈົ້າ ເມັດພັນພືດເຈົ້າດີໆ ແຕ່ວ່າດິນເຄັມ, ດິນແຂງ, ດິນຫີນແຮ່, ຈັ່ງໃດເຂົ້າເຈົ້າກໍບໍ່ງາມ. ຍ້ອນຫຍັງ? ຍ້ອນເມັດພືດເຈົ້າບໍ່ດີບໍ? ບໍ່ແມ່ນ, ເມັດພືດຂ້ອຍດີ, ແຕ່ດິນບໍ່ດີ. ທີ່ດິນປູກຝັງເໝືອນກັບຜູ້ຮັບທານ, ຍາດໂຍມ. ພືດເໝືອນກັບສັດທາຂອງເຮົາ ທີ່ເຮົາຈະສະຫຼະເຂົ້າຂອງອອກໄປນີ້ ມັນມີຫຼາຍຫຼືໜ້ອຍເນາະ. ເພາະສະນັ້ນ ນະໂອກາດນີ້ ເວລານີ້ ພວກເຮົາຈຶ່ງບໍ່ຕ້ອງມາໃສ່ໃຈຕົວເອງກ່ອນເບື້ອງຕົ້ນ, ໃຫ້ສັດທາຂອງເຮົາດີໆ, ປັບປຸງໃຈຂອງຕົວເອງ. ຜ່ານມາມັນເປັນຈັ່ງໃດບໍ່ຮູ້ແຫຼະ, ກ່ອນຈະມາຮອດບ່ອນນີ້ ບໍ່ຮູ້ມັນມີອີ່ຫຍັງແດ່ທີ່ເກີດຂຶ້ນໃນລະຫວ່າງທາງມານີ້. ແຕ່ຕອນນີ້ຂ້ອຍຕ້ອງມາປຸງໃຈຂ້ອຍ ໃຫ້ເກີດສັດທາປະສາທະຂຶ້ນໃນພະພຸດ ພະທຳ ພະສົງ ແລະ ນ້ອມບູຊາພະສົງໄປ. ຄັນເຮົາໄປເຈາະຈົງຜູ້ໃດຜູ້ໜຶ່ງ ຈັ່ງໃດກຸສົນເຮົາກໍບໍ່ບໍລິບູນອີກເດ້. ເພາະພະສົງເຂົາເຈົ້ານີ້ເປັນຄົນມີກິເລດເດ້. ຄືຄູບາອາຈານນັ່ງຢູ່ນີ້ຄືກັນ, ຍັງເປັນລູກຊາວບ້ານຫຼານຊາວເມືອງນີ້ນະ, ຍັງມີຄວາມໂລບ ຄວາມໂກດ ຄວາມຫຼົງຢູ່. ຫາກເຮົາໄປໃສ່ໃຈເຈາະຈົງ ກຸສົນກໍໜ້ອຍລົງ. ມື້ນັ້ນອາດຕະມາໄປໄດ້ຍິນພໍ່ອອກຜູ້ໜຶ່ງ ເຂົາເວົ້າວ່າ ຄູບາແຊມ ເພິ່ນວ່າ ຄູບາແຊມໃດ ລູກບັກອັນນັ້ນຫັ້ນວະ. ຄັນເຫັນແບບນີ້ກໍຄືຍັງເຫັນເປັນລູກທ້າວນີ້ ຫຼານທ້າວນັ້ນ, ກຸສົນໜ້ອຍເຫຼືອເກີນ ເວລາເຮົາໃຫ້ທານໄປ. ຫາກເຮົາໃສ່ໃຈວ່າ ໂອ້ ເພິ່ນອອກຈາກເຮືອນບວດເປັນບັນພະຊິດແລ້ວ, ເພິ່ນບໍ່ມີຄອບບໍ່ມີຄົວແລ້ວ, ເປັນໂຕແທນຂອງພະສົງ, ເປັນໂຕແທນຂອງພະອະລິຍະສົງທັງຫຼາຍ ມາຮັບທານແທນພະອະລິຍະສົງເຫຼົ່ານັ້ນ. ໃຈເຮົາຕ້ອງສາທາລະນະຫາພະອະລິຍະສົງ. ເຖິງຜູ້ຮັບເຮົານັ້ນຈະມີສິນໜ້ອຍປານໃດກໍຕາມ, ແຕ່ເພິ່ນເປັນໂຕແທນຂອງພະສົງ, ທານຂອງເຮົາຈະບໍລິບູນເນາະ, ທານຂອງເຮົາຈະບໍລິບູນ. ເໝືອນກັບ ອາດຕະມາເລີຍມັກເວົ້າແບບນີ້ວ່າ ເໝືອນກັບບຸກຄົນໜຶ່ງເປັນເຈົ້າຂອງບໍລິສັດ, ສົມມຸດພໍ່ອອກລ້ານເປັນເຈົ້າຂອງບໍລິສັດ ແລະ ຈ້າງພະນັກງານການເງິນໄປເຮັດວຽກແທນ. ຖາມວ່າເງິນທີ່ເຮົາໃຫ້ໄປນີ້ເປັນຂອງເຈົ້າຂອງບໍລິສັດ ຫຼືເປັນຂອງພະນັກງານການເງິນ? ເປັນຂອງເຈົ້າຂອງບໍລິສັດແມ່ນບໍ່? ຄືກັນເລີຍ, ທານທີ່ພວກທ່ານກຳລັງຈະສະຫຼະອອກໄປນີ້ນະ, ບໍ່ແມ່ນໃຫ້ແກ່ພວກຄູບາອາຈານຢູ່ນີ້, ຄືໃຫ້ກັບພະອະລິຍະສົງ, ແຕ່ອາໄສຄູບາອາຈານນີ້ແຫຼະເປັນໂຕແທນມາຮັບ. ເພາະອາດຕະມາຈຶ່ງປຽບສະເໝືອນກັບພະນັກງານການເງິນ, ແຕ່ເຈົ້າຂອງຂອງທານນີ້ນະ ຄືພະອະລິຍະສົງ. ໃຫ້ພວກເຮົານ້ອມໃຈໄປນີ້ ແລະ ອານິສົງທີ່ເກີດຂຶ້ນໃນຄັ້ງນີ້ ມັນຈະບໍ່ມີປະມານເລີຍ. ຖາມວ່າ ອາຈານ, ຂ້ານ້ອຍເຮັດແບບນີ້ໄດ້ອານິສົງຈັກກັບ? ໄປເກີດໃນສະຫວັນຈັກກັບ? ພະພຸດທະເຈົ້າບອກວ່າ ບໍ່ມີໃຜສາມາດນັບໄດ້. ບໍ່ມີໃຜສາມາດນັບໄດ້. ນະ ສັກກາ ປຸນຍັງ ສັງຂາຕຸງ ອິເມຕະມະປິ ເກນະຈິ. ພະພຸດທະເຈົ້າບອກວ່າ ບໍ່ມີໃຜດອກຈະນັບບຸນທີ່ເກີດຂຶ້ນຈາກການໃຫ້ທານ, ຈາກການບູຊາຄັ້ງນັ້ນໄດ້. ແຕ່ເຮົາຕ້ອງໃສ່ໃຈໃຫ້ເປັນອີ່ຫຼີເດ້. ຕ້ອງໃສ່ໃຈໃຫ້ເປັນອີ່ຫຼີ. ຢ່າເຫັນວ່າເປັນລູກທ້າວອັນນີ້, ຫຼານທ້າວອັນນັ້ນ, ອັນທີ່ມານັ່ງຢູ່ນີ້ຫັ້ນນະ. ໃຫ້ເຫັນວ່າໂຕແທນຂອງພະສົງ. ໃນເມື່ອເປັນເຊັ່ນນັ້ນ ກຸສົນຈະບໍລິບູນເລີຍເນາະ. ຄັນຊັ້ນມື້ນີ້ຕ້ອງນ້ອມໃຈເດ້ນີ້. ອ້າວ ສົມມຸດໃຫ້ດ້ວຍເຈດຕະນາຕ່າງກັນ, ບຸນຕ່າງກັນໄປ. ໃນຄຳພີອັງຄຸດຕະລະນິກາຍ ສັດຕະກະນິບາດ ພະສຳມາສຳພຸດທະເຈົ້າ ເພິ່ນໄດ້ປາລົບທ່ານພະສາລີບຸດ. ມີພໍ່ອອກແມ່ອອກກຸ່ມໜຶ່ງເຂົ້າໄປຫາພະສາລີບຸດ. ທ່ານພະສາລີບຸດ, ພວກຂ້ານ້ອຍຢາກຟັງທຳຈາກພະພຸດທະເຈົ້າ, ບໍ່ໄດ້ຟັງທຳຈາກເພິ່ນດົນແລ້ວ. ພາພວກຂ້ານ້ອຍໄປຟັງທຳແດ່ ວ່າຊັ້ນ, ຢາກຟັງຈາກພະພຸດທະເຈົ້າ. ພະສາລີບຸດກໍເລີຍບອກວ່າ ທ່ານທັງຫຼາຍ, ວັນອຸໂບສົດ, ວັນພະໃຫຍ່ນີ້ ພວກເຈົ້າພາກັນມາເດີ, ຂ້ອຍຊິພາໄປ. ຊາວບ້ານກໍກັບໄປ. ພໍຮອດມື້ວັນອຸໂບສົດແລ້ວກໍພາກັນເຂົ້າໄປຫາພະສາລີບຸດ. ພະຄຸນເຈົ້າ, ພາພວກຂ້ານ້ອຍໄປຫາພະພຸດທະເຈົ້າແດ່. ພະສາລີບຸດກໍພາໄປ. ພໍໄປຮອດ, ພະສາລີບຸດກໍຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ແມ່ນອີ່ຫຍັງຂ້ານ້ອຍເປັນເຫດເປັນປັດໄຈ ເຮັດໃຫ້ທານທີ່ບຸກຄົນໃຫ້ແບບດຽວກັນເລີຍ, ບາງຄົນໃຫ້ແລ້ວມີຜົນໃຫຍ່ ມີອານິສົງໃຫຍ່, ແຕ່ບາງຄົນໃຫ້ແລ້ວບໍ່ມີຜົນໃຫຍ່ ບໍ່ມີອານິສົງໃຫຍ່ ຍ້ອນຫຍັງ? ເພິ່ນວ່າ. ເຂົ້າກັບພວກເຮົາເລີຍເດີ ມື້ນີ້ເດີ. ເຂົ້າກັບພວກເຮົາເລີຍ. ເຮົາຕ້ອງຖາມຕົວເອງໄດ້ບັດນີ້, ຂ້ອຍໃຫ້ທານຈະໄດ້ອານິສົງຫຼາຍ ຫຼື ຄົນອື່ນໃຫ້ທານຈະໄດ້ອານິສົງຫຼາຍ ມັນຢູ່ບ່ອນໃດ? ສົມມຸດໃຫ້ເຂົ້າຄືກັນ, ໃຫ້ນ້ຳຄືກັນ, ໃຫ້ເງິນຄຳກຳແກ້ວຄືກັນ, ແຕ່ບຸນຕ່າງກັນນີ້ມັນຍ້ອນຫຍັງເນາະ? ພະພຸດທະເຈົ້າກໍເລີຍບອກວ່າ ສາລີບຸດ ມີຢູ່. ສາລີບຸດເອີຍ, ບຸກຄົນບາງຄົນໃນໂລກນີ້ ໃຫ້ທານຫວັງຜົນ, ຄິດວ່າເຮົາໃຫ້ທານໄປແລ້ວ ມັນຈະສົ່ງຜົນເປັນແບບນີ້ແບບນັ້ນ, ຈະໄດ້ບໍລິໂພກຜົນຂອງມັນໃນຊາດໜ້າ. ແບບນີ້ມີບໍ່ ສາລີບຸດ? ພໍ່ແມ່ອອກໃຫ້ທານແບບນີ້ໄດ້ບໍ່? ສາທຸເດີ ເພິ່ນວ່າ, ຍົກມືຈົນສຸດສອກ, ຂໍໃຫ້ເປັນແບບນີ້ ຂໍໃຫ້ໄດ້ແບບນັ້ນ, ມີບໍ່ແບບນີ້? ມີບໍ່? ໃຫ້ທານ 5,000 ກີບ ຂໍໃຫ້ຖືກລົດເຕີຣີ 10 ຕື້ ເພິ່ນວ່າ. ໂອ້ ຫວັງຜົນແມ່ນບໍ່ນີ້? ຫວັງຜົນ. ສາລີບຸດ, ບຸກຄົນໃຫ້ທານແບບນີ້ມີບໍ່? ມີ, ຂ້ານ້ອຍລາວວ່າ. ສາລີບຸດເອີຍ, ບຸກຄົນໃດກໍຕາມໃຫ້ທານຫວັງຜົນນີ້ນະ, ຫຼັງຈາກແຕກກາຍທຳລາຍໄປແລ້ວ ຍ່ອມເຂົ້າເຖິງຄວາມເປັນເທວະດາຊັ້ນຈາຕູມ. ມີອາຍຸຢູ່ 9 ລ້ານປີ, ເທວະດາຊັ້ນຈາຕູມນີ້ນະ. ແຕ່ຫຼັງຈາກເຂົາສິ້ນກຳສິ້ນລິດສິ້ນຍົດ ໝົດຄວາມເປັນໃຫຍ່ແລ້ວ ຈະມາເກີດເປັນມະນຸດນີ້ອີກ. ຕາຍຈາກເທວະດາຈະມາອີກເດ້ ເພິ່ນວ່າ. ແຕ່ວ່າບຸກຄົນບາງຄົນບໍ່ໄດ້ໃຫ້ທານເພາະຫວັງຜົນ, ໃຫ້ທານດ້ວຍຄິດວ່າການໃຫ້ທານເປັນຄວາມດີ. ມີບໍ່ ສາລີບຸດເອີຍ? ມີບໍ່ ພໍ່ແມ່ອອກວ່າໃຫ້ທານຄິດວ່າເປັນຄວາມດີນີ້? ມີ. ສາລີບຸດ, ບຸກຄົນໃຫ້ທານດ້ວຍຄິດວ່ານີ້ເປັນຄວາມດີ ຂ້ອຍຕ້ອງເຮັດ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ, ໄປເກີດເປັນເທວະດາຊັ້ນດາວະດຶງ, ຊັ້ນດາວະດຶງ, ຊັ້ນທີ່ສູງຂຶ້ນໄປກວ່າຫັ້ນ, ອາຍຸ 36 ລ້ານປີ. ຢູ່ສະຫວັນຊັ້ນດາວະດຶງນີ້ນະ. ແຕ່ຫຼັງຈາກເຂົາສິ້ນກຳສິ້ນລິດສິ້ນຍົດ ໝົດຄວາມເປັນໃຫຍ່ແລ້ວ ຈະກັບມາເກີດເປັນມະນຸດນີ້ອີກ, ມີໂອກາດເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກອີກ. ອັນນີ້ອານິສົງຂອງການໃຫ້ທານໂດຍຄິດວ່າເປັນຄວາມດີ ຫຼາຍກວ່າການໃຫ້ທານມຸ່ງຜົນອີກເດ້. ອັນນີ້ເວົ້າໃຫ້ພວກເຮົາຟັງແລ້ວ ພວກເຮົາຕ້ອງໄປໃສ່ໃຈເອົາບັດນີ້. ສາລີບຸດ, ບຸກຄົນບາງຄົນໃນໂລກນີ້ບໍ່ໃຫ້ທານແບບນັ້ນດອກ, ແຕ່ເຂົາໃຫ້ທານດ້ວຍຄິດວ່າ ນີ້ເປັນປະເພນີທີ່ດີງາມ ທີ່ບັນພະບຸລຸດຂ້ອຍເຮັດມາ, ຂ້ອຍຈະຕ້ອງເຮັດຕໍ່, ບໍ່ເຮັດບໍ່ໄດ້. ສາລີບຸດເອີຍ, ເຈົ້າຄິດວ່າໃຫ້ທານແບບນີ້ມີບໍ່? ມີບໍ່ ພໍ່ແມ່ອອກວ່າ? ໄປໃຫ້ທານແຕ່ມື້ດັບວັນສິນ, ພໍ່ແມ່ອອກຫັ້ນນະ, ເອີ້ນວ່າແມ່ອອກແມ່ນສິນ ແມ່ນບໍ່? ມື້ອື່ນລະແມ່ນບໍ່ເຫັນນະ, ເຫັນແຕ່ເພິ່ນແຕ່ມື້ວັນສິນນັ້ນແຫຼະ. ຍ້ອນຫຍັງຈັ່ງໄປແບບນັ້ນ? ອາຈານຮຽງ ເປັນຈັ່ງໃດ? ເພື່ອໄປແຕ່ມື້ນັ້ນ ຄິດວ່າເປັນປະເພນີ. ໂອ້ ມື້ເຂົ້າປະດັບດິນເດ້, ມື້ເຂົ້າສະຫຼາກເດ້, ມື້ເຂົ້າພັນສາເດ້, ມື້ອອກພັນສາ, ຄິດວ່າເປັນປະເພນີ. ພະສາລີບຸດກໍບອກວ່າມີຢູ່ ຂ້ານ້ອຍ. ພຸດທະເຈົ້າເລີຍບອກວ່າ ສາລີບຸດ, ບຸກຄົນຜູ້ໃຫ້ທານແບບນີ້ນະ ຄິດວ່າເປັນປະເພນີນີ້ນະ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງຄວາມເປັນເທວະດາຊັ້ນຍາມາ ອາຍຸ 144 ລ້ານປີ ເພິ່ນນີ້. ເປັນຕາໄປຢູ່ບໍ່ແມ່ອອກ? ຮະ? ໂດຍສະເພາະຜູ້ຫົວຫອກໆນີ້ ແມ່ຕູ້ເຕົ່າ ເປັນຕາໄປຢູ່ບໍ່ ຊັ້ນຍາມານີ້ 144 ລ້ານປີເດ້? ຢູ່ນີ້ອີກບໍ່ກີ່ປີແລ້ວນີ້ ອາດຕະມາເບິ່ງແລ້ວຈົນໄດ້ຂີ່ລົດເຫັນແລ້ວນີ້ນະ. ບໍ່ດົນກໍຊິໄປແລ້ວ ຕຽມໃຈແລ້ວບໍ່ລະ? ຕຽມແລ້ວເນາະ ຕຽມມາດົນແລ້ວແມ່ນບໍ່? ໂອ້ ດີຫຼາຍ ຕຽມໃຈໄປລະ. ອັນນີ້ອານິສົງຂອງການໃຫ້ທານແບບນີ້. ແຕ່ວ່າຫຼັງຈາກສິ້ນກຳສິ້ນລິດ ໝົດຄວາມເປັນໃຫຍ່ແລ້ວ ຈະກັບມາສູ່ຄວາມເປັນເຊັ່ນນີ້ ຄືມາເປັນມະນຸດອີກ ຍັງມີໂອກາດເຂົ້າເຖິງນະລົກ ກຳເນີດເດຍລະສານ ເປດວິໄສ ອະສຸລະກາຍອີກ. ສາລີບຸດ, ບຸກຄົນບາງຄົນໃນໂລກນີ້ບໍ່ໄດ້ໃຫ້ທານແບບນັ້ນໃດ໋, ແຕ່ເຂົາໃຫ້ທານດ້ວຍຄິດວ່າ ສະມະນະພາມຄູບາອາຈານນີ້ນະ ບໍ່ສາມາດຫຸງຫາເຂົ້າປາອາຫານກິນເອງໄດ້ໃດ໋. ຂ້ອຍສາມາດເຮັດໄດ້ ຂ້ອຍຕ້ອງໃຫ້ໃດ໋. ສາລີບຸດເອີຍ, ຄົນໃຫ້ທານແບບນີ້ມີບໍ່? ມີບໍ່ ແມ່ເພັງແບບນີ້? ຄູບາອາຈານເພິ່ນບໍ່ມີເງິນໃດ໋, ໂດຍສະເພາະອາຈານແຊມຫັ້ນນະ ບໍ່ມີອີ່ຫຍັງ. ເຫັນບໍ່? ບໍ່ໜຶ້ງເຂົ້າໄປໃຫ້ເພິ່ນກິນ ເພິ່ນບໍ່ໄດ້ກິນໄດ໋ນີ້ໃດ໋. ສົມມຸດຊີ້ເນາະ ມີບໍ່ແບບນີ້? ພໍ່ແມ່ອອກວ່າ ມີ. ພຸດທະເຈົ້າເລີຍບອກວ່າ ສາລີບຸດເອີຍ ຄົນໃຫ້ທານແບບນີ້ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາຊັ້ນດຸສິດ ມີອາຍຸຢູ່ 576 ລ້ານປີ. ໄຫວຢູ່ບໍ່? ໄປຢູ່ພຸ້ນນະ 576 ລ້ານປີນີ້ ເປັນຕາຢູ່ ຢູ່ບໍ່ຢູ່ພຸ້ນ? ບໍ່ມີແຂ້ວແມງຄືພໍ່ແມ່ອອກ ແຂ້ວບໍ່ລ່ອນ. ອັນນີ້ອາດຕະມາຫຼຽວໄປເບິ່ງລະ ຜູ້ໃດກໍແຂ້ວຊິອອກເບິດລະ. ແຕ່ເທວະດາບໍ່ມີແບບນີ້ແມ່ອອກ ຜິວພັນບໍ່ໝອງຄ້ຳ ບໍ່ຕົກກະ ບໍ່ຢ່ອນບໍ່ຍານ ບໍ່ຈຳເປັນຕ້ອງໄປຫາໝໍເກົາຫຼີ ບໍ່ຕ້ອງໃຫ້ຖືກມີດເຂົາໃຫ້ຍາກ ງາມອັດຕະໂນມັດເລີຍ 576 ລ້ານປີພ້ອມ. ແຕ່ວ່າຫຼັງຈາກສິ້ນກຳສິ້ນລິດ ໝົດຄວາມເປັນໃຫຍ່ແລ້ວ ຈະກັບມາເກີດເປັນມະນຸດນີ້ອີກ ມີໂອກາດເຂົ້າເຖິງອະບາຍ ທຸກຄະຕິ ວິນິວາດອີກ. ສາລີບຸດເອີຍ ບຸກຄົນບາງຄົນໃນໂລກນີ້ບໍ່ໃຫ້ທານຄືທີ່ວ່າມານີ້ດອກ ແຕ່ເຂົາໃຫ້ທານແບບໝໍ້ຄວ່ຳເລີຍ ໃຫ້ແບບພວກລືສີທັງຫຼາຍ ມີວາມະກະລືສີເປັນຕົ້ນ ໃຫ້ໝົດໃຫ້ສ້ຽງເພິ່ນນີ້ນະ ໃຫ້ອີ່ຫຍັງໃຫ້ໝົດ ໃຫ້ອີ່ຫຍັງໃຫ້ໝົດ ບໍ່ເຫຼືອໄວ້. ຄືພວກເຮົາໄປຕັກບາດເນາະ ເປັນຈັ່ງໃດພວກເຮົາໄປຕັກບາດອະ? ຢ່າໃຫ້ໝົດເດ້ ເພິ່ນວ່າ ໃຫ້ໝົດລະຂາດເຂີນເດ້ ເພິ່ນໄປສອນກັນແນວໃດອັນນັ້ນນະ. ຕິບເຂົ້າເພິ່ນກໍບໍ່ຢາກໃຫ້ໝົດເດ້ ໃຫ້ເຫຼືອຄາຕິບເມືອ ເພິ່ນວ່າ. ຄັນໃຫ້ໝົດໃຫ້ສ້ຽງລະທຸກເດ້ ເພິ່ນວ່າ. ເຂົ້າໃຈຜິດເນາະ ເອົາໄປໃຫ້ເພິ່ນກໍໃຫ້ເພິ່ນໝົດໂລດ ຢ່າໄປເສຍດາຍຄືນເຖາະ ຢ່າໄປເສຍດາຍຄືນ. ພະພຸດທະເຈົ້າບອກວ່າ ບຸກຄົນໃຫ້ທານແບບນີ້ນີ້ນະ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າໄປເຖິງຄວາມເປັນສະຫາຍຂອງເທວະດາຊັ້ນນິມມານະລະດີ. ເທວະດາຊັ້ນນິມມານະລະດີນີ້ມີອາຍຸ 2,304 ລ້ານປີ. ຈື່ເດີ 2,304 ລ້ານປີເດ້ເນາະ. ແຕ່ວ່າຫຼັງຈາກສິ້ນກຳສິ້ນລິດ ໝົດຄວາມເປັນໃຫຍ່ແລ້ວ ກໍຍັງມີໂອກາດມາເກີດເປັນມະນຸດ ເຂົ້າເຖິງອະບາຍ ທຸກຄະຕິ ວິນິບາດຢູ່. ພະອົງຕັດອີກວ່າ ສາລີບຸດ ບຸກຄົນບາງຄົນໃນໂລກນີ້ບໍ່ໃຫ້ທານຄືວ່າມານີ້ດອກ ແຕ່ໃຫ້ທານດ້ວຍຄິດວ່າ ຂ້ອຍໃຫ້ທານໄປແລ້ວ ຂ້ອຍຈະເກີດຄວາມປຶ້ມປີຕິໂສມະນັດໃຈ. ມີບໍ່ສາລີບຸດ ຄົນໃຫ້ທານແບບນີ້ນະ? ມີບໍ່ ພໍ່ແມ່ອອກ ໄດ້ໃຫ້ທານແລ້ວດີໃຈມີບໍ່? ຕອນນີ້ເປັນຈັ່ງຊັ້ນບໍ່? ເອົ້າ ຄືໜ້າບູດຢູ່ຊັ້ນເປັນຕົ້ນ. ສະແດງວ່າບໍ່ແມ່ນ ອາດຕະມາວ່າຕົວະອາດຕະມາແລ້ວນີ້ນະ. ຫຼຽວເບິ່ງຜູ້ໃດກໍໜ້າຫຍຸ້ງຢູ່ ຫຍຸ້ງແດດບໍ່ ຫຼືຈັ່ງໃດ? ຢ່າເຮັດໃຫ້ບົດຄືຟ້າເດີ ຕ້ອງໃຫ້ມັນອີ່ມເອີບ. ສາລີບຸດ ບຸກຄົນຜູ້ໃຫ້ທານດ້ວຍຄິດວ່າ ໃຫ້ທານໄປແລ້ວ ຄວາມປຶ້ມປີຕິໂສມະນັດໃຈຈະເກີດຂຶ້ນ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາຊັ້ນປະລະນິມມິຕະວະສະຫວັດດີ ມີອາຍຸຢູ່ 9,216 ລ້ານປີ ເພິ່ນນີ້. ດົນເຕີບບໍ່ ນິງ? ເຈົ້າຢູ່ອີກບໍ່ຮອດ 20 ປີ ເຈົ້າກໍໄປລະ. ແຖມຍັງຕ້ອງມີເບົາຫວານ, ມະເຮັງເຕົ້ານົມ, ກະເພາະ, ໂລກເກົ້າ, ຄວາມດັນ ໂອ້ຍ ມາໝົດເລີຍ. ແມ່ນພໍ່ອອກລ້ານນີ້ຍັງບໍ່ຮອດຊ້ຳ ພໍ່ອອກລ້ານເນາະ. ເປັນຈັ່ງໃດລະແອວເນີ້ຍ? ນັ່ງກໍຊິນັ່ງບໍ່ໄດ້ແລ້ວດູນີ້ນະ. 40 ປາຍນີ້ ບໍ່ຄັນຮອດ 50 ຍັງສ່ຳນີ້ແລ້ວນີ້ນະ. ຄັນ 50 ໄປໜ້າມີສ່ຳໃດ? ແຕ່ວ່າເທວະດາບໍ່ເປັນເຊັ່ນນັ້ນ ຍາດໂຍມ. ມີອາຍຸຫຼາຍລ້ານປີ ບໍ່ຕ້ອງໄປທາເຄື່ອງສຳອາງໃຫ້ມັນຍາກ. ປາກແດງອ້ອຍຕ້ອຍງາມແບບບໍ່ຕ້ອງໄປສັກເນາະ ແມ່ອອກ ແມ່ອອກຕາເນາະ. ແມ່ອອກເຕົ້າບໍ່ໄດ້ກິນເງິນແມ່ອອກຕາດອກ. ບໍ່ຕ້ອງໄປສັກປາກໃຫ້ຍາກ. ຈະເປັນເທວະດາມັນງົດງາມແບບນັ້ນເດ້. ແຕ່ວ່າເຮົາກໍບໍ່ມັກອະ. ເປັນຫຍັງເຮົາຈຶ່ງບໍ່ມັກ? ເພາະເຮົາເຫັນວ່າປັດຈຸບັນນີ້ດີກວ່າ. ເຮົາບໍ່ຍອມໃຫ້ທານ, ບໍ່ຍອມຮັກສາສິນ ເພື່ອໄຕ່ເຕົ້າຂຶ້ນໃຫ້ໄດ້ສະເຫວີຍສຸກຫຼາຍກວ່າເດີມ ແລະ ເປັນປັດໄຈເກື້ອໜູນແກ່ພະນິບພານ. ເປັນປົກກະຕິຂອງຄົນມີກິເລດຈະເປັນແບບນີ້ແຫຼະ. ພະພຸດທະເຈົ້າຕັດອີກວ່າ ສາລີບຸດ ແຕ່ວ່າບຸກຄົນບາງຄົນໃນໂລກນີ້ບໍ່ໄດ້ໃຫ້ທານແບບນັ້ນໃດ. ເຂົາໃຫ້ທານດ້ວຍຄິດວ່າ ຈະປະດັບປຸງແຕ່ງຈິດໃຈ, ຂ້ອຍຈະກຳຈັດຄວາມຂີ້ຖີ່, ຂ້ອຍຈະເຮັດຄວາມຂີ້ຖີ່ໃຫ້ຫາຍໄປຈາກໃຈຂ້ອຍ, ຂ້ອຍຈະບໍ່ໃຫ້ຄວາມໂລບເກີດຂຶ້ນໃນໃຈຂ້ອຍ, ຈະເຮັດຈິດໃຈຂ້ອຍນີ້ໃຫ້ໝູນໄປສູ່ສະມາທິ ຈະເລີນປັນຍາໄດ້. ສາລີບຸດ ບຸກຄົນໃຫ້ທານແບບນີ້ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງຄວາມເປັນສະຫາຍຂອງເທວະດາຊັ້ນພົມ, ເປັນພະອະນາຄາມີ ບໍ່ກັບມາອີກເປັນທຳມະດາ. ນີ້ແຫຼະສາລີບຸດ ທານແບບດຽວກັນທີ່ບຸກຄົນໃຫ້ແລ້ວ, ບາງຄົນໃຫ້ແລ້ວມີຜົນໃຫຍ່ ມີອານິສົງໃຫຍ່, ແຕ່ບາງຄົນໃຫ້ແລ້ວບໍ່ມີຜົນໃຫຍ່ ບໍ່ມີອານິສົງໃຫຍ່. ສຸດທ້າຍນີ້ເພິ່ນບອກວ່າໃຫ້ທານໄປແລ້ວໄປເກີດເປັນພົມ, ແຕ່ອັນນີ້ນີ້ນະ ບໍ່ໄດ້ໝາຍຄວາມວ່າໃຫ້ທານແລ້ວຈະເກີດເປັນພົມແທ້, ໝາຍເຖິງວ່າໃຫ້ທານປະດັບປຸງແຕ່ງຈິດໃຈແລ້ວນີ້ ໃຈມັນເປັນສະມາທິໄດ້ງ່າຍ. ເມື່ອຈະເລີນສະມາທິໄດ້ ໄດ້ຊານກໍຈະໄປເກີດເປັນພົມໄດ້. ແຕ່ຖ້າຫາກໃຊ້ຊານເປັນບາດຈະເລີນວິປັດສະນາໄດ້ ບັນລຸເປັນພະອະນາຄາມີ ແລ້ວໄປເກີດໃນສະຫວັນຊັ້ນພົມໄດ້ ເທົ່ານັ້ນເອງເນາະ. ຢ່າວ່າແຕ່ໄປເກີດເປັນເທວະດາຊັ້ນພົມເລີຍ, ຢ່າວ່າແຕ່ເປັນພະອະນາຄາມີເລີຍ, ຫາກຈິດໃຈສະຫງົບແລ້ວ ຈະເລີນວິປັດສະນາບັນລຸອະລະຫັນກໍໄດ້. ແຕ່ເປັນຫຍັງເພິ່ນຄືບໍ່ເວົ້າຮອດພະອະລະຫັນ? ເພາະພະອະລະຫັນບໍ່ເກີດແລ້ວ. ເມື່ອບໍ່ເກີດກໍບໍ່ຈຳເປັນຕ້ອງເວົ້າຮອດ. ພະອະນາຄາມີນີ້ຍັງເກີດເນາະ. ສະນັ້ນເດີ ໃຫ້ທານບໍ່ເຄີຍເຮັດໃຫ້ບຸກຄົນເປັນພົມໄດ້, ຕ້ອງຈະເລີນຊານຈັ່ງຄ່ອຍໄປເປັນພົມໄດ້. ໃຫ້ທານບໍ່ສາມາດບັນລຸທຳໄດ້, ຕ້ອງໃຊ້ທານນັ້ນເປັນອຸບາຍໃນການຈະເລີນສະມາທິ, ໃນການຈະເລີນວິປັດສະນາໃຫ້ເກີດຂຶ້ນ, ຈັ່ງຄ່ອຍບັນລຸມັກຜົນນິບພານໄດ້. ອັນນີ້ພະພຸດທະເຈົ້າເອົາມາເຕືອນພວກເຮົາວ່າ ເຫັນບໍ່ນີ້ ຄົນໃຫ້ທານຕ່າງກັນເຈັດແບບນີ້ນະ, ອານິສົງຕ່າງກັນເລີຍ. ຄັນເຈົ້າຫວັງແຕ່ຜົນມັນ, ໃຫ້ທານອັນນີ້ ຂ້ອຍຈະມີຢູ່ມີກິນແບບນັ້ນ, ຂ້ອຍຈະຖືກຫວຍລວຍເບີບໍ, ຂ້ອຍຈະເປັນນີ້ເປັນນັ້ນ, ສະແດງວ່າພວກເຮົາຫວັງຜົນ, ອານິສົງນ້ອຍລົງ. ຢ່າງຫຼາຍກໍໄດ້ອາຍຸມາ 9 ລ້ານປີ. ຄັນບໍ່ຫວັງຜົນອີ່ຫຍັງຫຼາຍຂຶ້ນໄປກວ່າຫັ້ນ, ຄິດວ່າມັນເປັນຄວາມດີ ສູງຂຶ້ນກວ່າເກົ່າ, ຄິດວ່າເປັນປະເພນີ ສູງຂຶ້ນກວ່າເກົ່າ, ຄິດວ່າ ໂອ້ ຄູບາອາຈານນີ້ນະ ເພິ່ນເຮັດບໍ່ໄດ້ ເຮົາເຮັດໄດ້ ເຮົາຕ້ອງໃຫ້, ຈັ່ງຊີ້ເປັນຕົ້ນ. ອານິສົງກໍຫຼາຍຂຶ້ນໄປ. ມື້ນີ້ພວກເຮົາຊິໃສ່ໃຈແບບໃດ ກໍແລ້ວແຕ່ພໍ່ແມ່ອອກ, ອາດຕະມາເປັນຜູ້ແນະນຳຊື່ໆເນາະ, ອາດຕະມາເປັນຜູ້ແນະນຳໃຫ້. ຜູ້ໃດຕ້ອງການແບບໃດ ໃສ່ໃຈໄດ້ແບບໃດ ອານິສົງກໍເກີດຂຶ້ນເອງເນາະ. ເໝືອນກັບຄົນຫວ່ານພືດ, ເອົາເຂົ້າໄປຫວ່ານລົງໃນນາ ຢາກກິນຖົ່ວ ເປັນໄປໄດ້ບໍ່ແມ່ອອກວ່າ? ແມ່ອອກພຽນ ເອົາເຂົ້າໄປຫວ່ານລົງ ປັກທູບລົງ 16 ດອກ, ຂໍໃຫ້ເຂົ້າຂ້ອຍອອກຜົນເປັນງາ, ຂໍໃຫ້ເຂົ້າຂ້ອຍອອກຜົນເປັນງາ, ເປັນບໍ່? ບໍ່ມີທາງ. ຢາທິສັງ ວັບປະເຕ ພີຊັງ ຕາທິສັງ ລະພະເຕ ພະລັງ ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັງ. ຄົນຫວ່ານພືດເຊັ່ນໃດ ຍ່ອມໄດ້ຜົນເຊັ່ນນັ້ນ. ຜູ້ເຮັດກຳດີກໍຍ່ອມໄດ້ຮັບຜົນດີຄືກັນ, ຜູ້ເຮັດກຳຊົ່ວກໍຕ້ອງໄດ້ຮັບຜົນທີ່ຊົ່ວໄປຕາມ. ເພິ່ນວ່າ ເຈດຕະນາເຮົາແບບໃດ ມັນເປັນໄປຕາມເຈດຕະນາ ຍາດໂຍມ. ຄັນເຈດຕະນາເຈົ້າບໍ່ດີ, ໝູ່ຖາມວ່າໄດ້ບຸນຫຼາຍບໍ່ມື້ນີ້ແມ່ເພັງ? ສົມມຸດເມື່ອເຖົ້າຖາມ, ໂອ້ຍ ໄດ້ບັກຫຼາຍໆ, ອາດຈະບໍ່ແມ່ນກໍໄດ້ ແມ່ນບໍ່? ຄັນເຈດຕະນາເຮົາດີແລ້ວ ໝູ່ມາຖາມ ໄດ້ບຸນຫຼາຍບໍ່ແມ່ເພັງ? ຈັ່ງວ່າເດີ, ມັນກໍຫຼາຍຂອງມັນຢູ່ແລ້ວ, ມັນບໍ່ໄດ້ຢູ່ທີ່ເຮົາເວົ້າ ຫຼື ເຮົາບໍ່ເວົ້າ, ມັນຢູ່ທີ່ເຈດຕະນາທີ່ມັນເກີດຂຶ້ນ. ເພາະສະນັ້ນ ລຳດັບຕໍ່ໄປນີ້ ພວກເຮົາຈະບໍ່ສົນເລື່ອງອື່ນ, ຈະສົນເຈດຕະນາຕົນເອງ ໃນການສະຫຼະ ໃນການໃຫ້ທານເນາະ. ຢາກເວົ້າຫຼາຍກວ່ານີ້ຢູ່ດອກ, ແຕ່ເວລາໝົດແລ້ວ. ຄູບາອາຈານກໍຫິວເຂົ້າແລ້ວ, ກິນຄາບສຸດທ້າຍແຕ່ມື້ວານຕອນເຊົ້າພຸ້ນ. ກໍຄົງຈະພໍສົມຄວນແລ້ວແຫຼະເນາະ. ກໍເອົາເລື່ອງທານມາເວົ້າມາກ່າວມາຕັກມາເຕືອນຍາດໂຍມວ່າ ຢ່າຕຳຂ້ອຍນ້ອຍໃຈວ່າຂອງທານຂ້ອຍນ້ອຍ, ຂອງທານຂ້ອຍເສົ້າໝອງ, ຢ່າຄິດແບບນັ້ນ. ໃຫ້ໃສ່ໃຈວ່າຂ້ອຍສະຫຼະແບບໃດທີ່ໃຈຂ້ອຍຈະບໍລິສຸດທີ່ສຸດ ໃຫ້ເຮັດແບບນັ້ນເນາະ, ອານິສົງກໍຈະໄພບູນ. ເອົາລະ ມື້ນີ້ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳທຸກຄົນທຸກທ່ານ. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.